ທາງນ້ອງຫົງຊິຫາມໄມ້ໃຫຍ່ ຊິຫາມເອົາກັບນ້ອງໆເພິ່ນນີ້ແຫຼະ. ກາບສະບາຍດີເດີພໍ່ແມ່ພີ່ນ້ອງ ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກະເນັດເບິດ ບ່າວພາມີລາວເຕີມໃຫ້ເນາະ. ກະຂອບບຸນຂອບຄຸນທາງບ່າວພາມີເພິ່ນເນາະ ທີ່ເຕີມເນັດໃຫ້ເນາະ ພໍ່ແມ່ພີ່ນ້ອງ. ຊ່ວງນີ້ກໍຕ້ອງໃຫ້ພາມີລາວເຕີມໃຫ້ກ່ອນເນາະ ເງິນເດືອນຍັງບໍ່ອອກ. ໂດຍ ໂອເຄເນາະ ຕອນນີ້ກະພາກັນມາເອົາຟືນຢູ່ໃນປ່າກັບນ້ອງແຫຼ້ນ້ອງລິນເນາະ ມາກັນສາມຄົນມື້ນີ້ກະ. ໂອ້ ບໍ່ຕ້ອງເອົາເຂົ້າເລິກຫຼາຍເດີ ດຽວເອົາອອກມາບໍ່ໄດ້ເດ້. ປະມານນັ້ນກໍໄດ້ ໄມ້ອີ່ຫຍັງເລີຍ ທາງອີ່ແມ່ຕັດໄວ້ນະ. ໂອ້ ໄມ້ເຄັ່ງຢ່າງດີເນາະ. ໄປ ໄປຫົນຂຶ້ນ ຈັກຊິໄດ້ຈັກລໍ້ເນາະ ເບິ່ງນຳກັນເລີຍ. ເອົາປາຍມັນກ່ອນກໍໄດ້ ເຫງົາມັນ ມັນລະຈັ່ງເອົາ. ໂອ້ ປາໂຕ ລຳບັກໃຫຍ່ເລີຍເນາະ. ໄຫວຢູ່ບໍ່ແບບນີ້? ໂອ້ ໄມ້ເຄັ່ງຊ້ຳ ໜັກເດ້. ມັນບໍ່ຄືໄມ້ອັນແນວອື່ນເນາະ. ໄມ້ເຄັ່ງນະມັນໜັກ ພໍ່ແມ່ພີ່ນ້ອງເອີຍ ແບກບໍ່ໄຫວດອກ. ຕ້ອງໄດ້ຫາມສອງຄົນພຸ້ນເລີຍນີ້ນະ. ໄມ້ເຄັ່ງເນາະນີ້ເນາະ ເປັນຖ່ານດີຄືຫຍັງນີ້ ໄມ້ເຄັ່ງນີ້ນະ ມັນໜັກ ມັນແຂງພ້ອມ. ໂອ້ ອັນນີ້ເປັນ ເປັນປ່າວິກເນາະນີ້ເນາະ. ຊິມີເຫັດຢູ່ບໍ່? ອັນນີ້ມັນເປັນຕົ້ນວິກເນາະ ໂຕນີ້ ຕົ້ນໃຫຍ່ໆນີ້. ຊິມີອັນເຫັດຢູ່ບໍ່ວະ? ບໍ່ມີ ເບິ່ງແລ້ວ. ເບິ່ງແລ້ວບໍ່? ມື້ວານນີ້ບໍ່? ມື້ນີ້ແຫຼະ. ມື້ນີ້. ໂອ້ ແບກໄປນ້ອງລິນ. ເອົ້າ ຍັງບໍ່ໄດ້ສະບາຍດີຊ້ຳໄດ໋ນີ້ນະ. ເອົ້າ ສະບາຍດີກ່ອນນ້ອງແຫຼະ. ສະບາຍດີ. ໂອ້ ນ້ອງລິນເພິ່ນກະໂຈມໄມ້ໄປເລີຍ. ນີ້ ຊ່ຳນີ້ໜ້າຈະແບກໄດ້ຢູ່ດອກ. ຖ້າໃຫຍ່ອັນຊ່ຳເຫງົາມັນນີ້ຄືຊິບໍ່ໄຫວ ຕ້ອງໄດ້ຫາມສອງພຸ້ນແຫຼະ. ສອງລໍ້ໜ້າຈະພໍມັ້ງ. ສອງລໍ້ນີ້ໜ້າຈະເຕັມລົດແລ້ວເນາະ. ສອງລໍ້ນີ້ໜ້າຈະໄດ້ສອງຖ້ຽວເນາະ ພໍ່ແມ່ພີ່ນ້ອງ ໄດ້ສອງຖ້ຽວເນາະ ໜ້າຈະໄດ້ສອງຖ້ຽວ ອັນນີ້ນະ. ຖ້າວ່າສອງລໍ້ແລ້ວຢ້ານແມ່ FC ເພິ່ນບໍ່ເຂົ້າໃຈ ກໍເລີຍວ່າສອງຖ້ຽວເນາະ ພໍ່ແມ່ພີ່ນ້ອງ. ໜ້າຈະໄດ້ສອງຖ້ຽວເນາະ ຟືນຊ່ຳນີ້ ຫຼືວ່າກວ່າຫັ້ນບໍ່ ອັນນີ້ກໍຍັງບໍ່ຮູ້. ລອງຍູ້ເບິ່ງກ່ອນ ໃຫ້ນ້ອງໆເພິ່ນເອົາໄມ້ນ້ອຍອອກເນາະ ພໍ່ແມ່ພີ່ນ້ອງ ໄມ້ໃຫຍ່ເອົາໄວ້ຕາມຫຼັງ. ທາງນ້ອງຫົງຊິຫາມໄມ້ໃຫຍ່ ຊິຫາມເອົາກັບນ້ອງໆເພິ່ນນີ້ແຫຼະ. ໂອ້ ຈົນດັກລົງດິນເລີຍເນາະ ໂຕນີ້ເນາະ ຄວາມໜັກຂອງມັນ ຫຼືວ່າເປັນເຫງົາຫຼືບໍ່ ຫຼືວ່າຈັ່ງໃດເນາະ. ອັນ ໂອ້ ມັນລົ້ມ ຍຸງກິນມືເນາະ ພໍ່ແມ່ພີ່ນ້ອງ. ເອົາເຊິ່ງໆເດີ ໜັກຂ້າງນັ້ນຂ້າງນີ້ບໍ່ໄດ້ເດ້. ບໍ່ໄຫວເດ້ ຍູ້ບໍ່ໄຫວເດ້. ນ້ອງແຫຼ້ຈັບກ້ອງໃຫ້ອ້າຍໄດ້ບໍ່? ຫຼືວ່າບໍ່ຢາກຈັບ ບໍ່ຢ້ານຍຸງກິນມື? ຢ້ານຍຸງກິນມືເນາະ. ທາງນ້ອງໆເພິ່ນກະຖ່າຍຄລິບຢູ່ໃນປ່ານີ້ນະ. ທາງລຸງພົງກະກິນໄປຫຼາຍໂຕແລ້ວນີ້ນະ. ດຽວຊິໃຫ້ນ້ອງແຫຼ້ ໃຫ້ນ້ອງແຫຼ້ເພິ່ນຈັບກ້ອງໃຫ້. ໂອເຄເນາະ ກະສະບາຍດີພໍ່ແມ່ພີ່ນ້ອງເນາະ. ຊິມາຂົນຟືນ ເອົາໄມ້ໃຫຍ່ແດ່ຈັກໜ້ອຍເນາະ. ຢ້ານມັນໜັກ ລໍ້ກະໄດ້ ຖ້າວ່າເອົາໃຫຍ່ ເອົາໃຫຍ່ເລີຍ ເອົາໃຫຍ່ເບິດເລີຍກະ. ມາ ຈູມ ນ້ອງລິນ ໄຫວບໍ່? ຈູມໄປ. ຊິຍ່າງໄປກ່ອນເນາະ ນີ້ ບໍ່ໄຫວເລີຍນ້ອງລິນເພິ່ນ. ກິ້ງເອົາເລີຍ ຈູມໄປໂລດ. ໄປຍ່າງກ່ອນ ບໍ່ອອກແຮງງານຈັກເທື່ອ ແບບນີ້ລະ ອອກແຮງງານດຸໆ ເປັນແຂງແຮງ. ພໍດີບໍ່? ມາ ໄປຕໍ່. ຖືໄຟມາແບ່ງໃຫ້ແດ່ ກະເປົາເຮົາ. ປ້າ ຄືຍໍຜູ້ດຽວໄດ້ບາດນີ້ ມັນຈັ່ງບໍ່ຍາກ. ແຂງແຮງແທ້. ຍໍຄົນດຽວໄປເລີຍ ແຕ່ວ່າໂຕໃຫຍ່ນະ ຍໍຄົນດຽວບໍ່ໄດ້ແລ້ວ. ເອົາໄມ້ນ້ອຍນະໄປຊ້ອນທາງຂ້າງໆມັນນະລິນ ໄປຊ້ອນໃສ່ທາງຂ້າງມັນນະ. ກໍເອົາໄປເບິດສອງສາມອັນໂລດລິນ ເອົາໄດ້ກໍເອົາໄປໂລດ ເອົາໄປເທື່ອລະໂດນນະ ບໍ່ເຕັມຈັກເທື່ອ. ເປີດໄວຟາຍທີ່ເຄື່ອງນັ້ນ. ເປັນໃດນ້ອງລິນ? ເຕັມລໍ້ແລ້ວບໍ່ນີ້? ເຕັມລໍ້ແລ້ວບໍ່? ຂົນໄມ້ນ້ອຍໃສ່ພໍແລ້ວ ພື້ນໃຫຍ່ນະ ຢ້ານມັນໜັກ. ນ້ຳປາແຂ້ງປາຂານີ້ເຈັບ ເປັນໜອງເລີຍ. ມັນຮ້ອນຢາກໂຕນເດ້ ເປັນໂຕນໜອງເດ້ເວົ້າ. ຮ້ອນແຮງເດ້ວ່າມື້ນີ້. ທັງຮ້ອນແດດ ທັງຮ້ອນອາກາດເນາະພີ່ນ້ອງ. ຈັກມັນເປັນແນວໃດອັນນີ້. ບໍ່ໄຫວແລ້ວ ຮ້ອນ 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 ຮ້ອນ. ເອົາ ໃສ່ໄປນີ້ແລ້ວ ເຮົາຍູ້ອອກໄປນີ້. ໂອ້ຍ ສ່ຳນີ້ນະ ຍູ້ອອກບາດນີ້. ພໍແລ້ວບໍ່? ເອົາໄມ້ນ້ອຍອີກໂດນໜຶ່ງລິນເດ້ ເດ້ໂຕນັ້ນ ນ້ອງລິນຖື ຄະໂລຢູ່ຫະ. ໄປ ຍຸງກໍຫຼາຍ. ຄັນວ່າເຂົາມາຕັດຟືນກໍໄດ້ອັນ ຈູດຂີ້ເຫຍື້ອອູດຍຸງເນາະພີ່ນ້ອງ ຈູດໃບອັນ ຕັດໃບອັນນີ້ເນາະ ມານີ້ແຫຼະເນາະ ຈູດແລ້ວກໍໄລ່ຍຸງນຳ ແລ້ວກໍຕັດຟືນ ມັນຄວັນແລ້ວກໍມັນກໍໄລ່ຍຸງ. ຄືບໍ່ເອົາໄມ້ນ້ອຍມາໃສ່ນີ້ກໍໄດ້ນ້ອງລິນ. ຮ້ອນເດ້ນີ້ ບໍ່ໄຫວເລີຍ. ເຮັດແນວໃດ ຕ້ອງຫົນໃຫ້ມັນແລ້ວເນາະ. ອີກລໍ້ໜຶ່ງພໍດີເປະ ພໍເລີຍ. ໂອ້ ເບິ່ງນ້ອງລິນນັ້ນແຫຼະ ເປັນຈັ່ງໃດນ້ອງລິນເພິ່ນ ຮ້ອນບໍ່ຮູ້ຈັ່ງໃດ. ເອົາ ອັນນັ້ນກໍເອົາເນາະ ກາງໄມ້ເດ້ນັ້ນລິນ ຊິເອົາໄປກາງໄມ້ນະ. ໂອ້ຍ ຕາຍ ນ້ອງລິນ ເອົາກໍບໍ່ເບິ່ງເນາະ ໂອ້ຍ. ໄປ ເອົາອອກໄດ້ແລ້ວ ຢ້ານລໍ້ມັນໜັກ ເພາະວ່າພື້ນໃຫຍ່ກໍສາມສີ່ໂດນເລີຍ. ຢູ່ທາງຫຼັງເດີລິນ. ໜັກແຮງບໍ່? ຈະວ່າໜັກທາງພີ້ບໍ່ຈັກ. ລຸນເຂົ້າໃນນີ້ເອົາຢູ່ໄໝ? ໄດ້ບໍ່? ຍູ້ອອກຍາກແລ້ວ ບັດນີ້ທາງມັນແຄບເນາະ. ອອກແມ່ຊຸມ ອອກແມ່ ອອກແມ່. ສົ່ງເລເທຍນີ້ນະ. ໂອ້ຍ ເລືອດອອກ. ນ້ຳເກາະ. ເກາະອີກແລ້ວ. ກໍເບິ່ງແດ່ ຍ່າງກໍໄດ້. ໂອ້ ນ້ຳມັນ ເອົາຜ້າມາເບິ່ງ. ລໍ້ກໍຈົນຕາອອກແລ້ວບັດນີ້. ເບິ່ງແດ່ ໃສ່ພື້ນອັນນັ້ນໂພດເດ້ຫະ ຈັກວ່າເຫຼັກຕະປູມັນຫຼຸດບໍ່ຈັກ. ໜາວຊິແຫນໄມ້. ໄດ້ບໍ່? ເອົາ ເອົາ ຕໍ່ ຖອຍຫຼັງ. ປ້າ ອອກມານອກແລ້ວເຢັນບາດນີ້. ຄືບໍ່ປິ່ນທາງໄປທາງພຸ້ນ ປິ່ນທາງເອົາລົງນະ ໄປທາງພຸ້ນ ທາງເອົາລົງ. ແຕ່ຍັງບໍ່ໄດ້ປິ່ນນ້ຳດິນນ້ອງແຫຼະເອີຍ. ມາ ຊິເອົາລົງນີ້. ໂອ ອເຄເນາະ ຕອນນີ້ກໍໃຫ້ນ້ອງລິນເພິ່ນເອົາລົງ ນ້ອງແຫຼເພິ່ນກຳລັງໄປກິນນ້ຳຢູ່. ແດດຮ້ອນແຮງເນາະ ໜ້າຈະໄປເອົາລໍ້ນີ້ໜ້າຈະພໍເນາະ ໜ້າຈະເບິດຟືນ. ໂອ້ຍ ແກງໄປບັກໄກໆນີ້ ຟືນໜ້ອຍ. ກິນນ້ຳກ່ອນ ນ້ຳມີແຮງມາເສີບແລ້ວ ນ້ຳມີແຮງມີເສີບ. ໄປ ກິນນ້ຳແລ້ວມີແຮງຂຶ້ນວ່າບາດນີ້. ໂອ້ ໂອ້ຍ ມີແຕ່ໄມ້ໃຫຍ່ເລີຍ ຢັນລົງ ຢັນລົງໂລດແຫຼະ. ໂຄດໜັກເວີຍ ຢັນລົງ ໄມ້ເຄັ່ງຊ້ຳເນາະ ມີແຕ່ໄມ້ໜັກໆ. ໂອ້ ສ່ຳນີ້ ຢັນລົງກໍບໍ່ໄດ້ ສ່ຳນີ້ນ້ອງແຫຼເພິ່ນກໍບໍ່ໄຫວແລ້ວ. ເບິ່ງ ຈັບດູລິນເດີ. ໂອ້ ໄຫວຢູ່ບໍ່ນ້ອງແຫຼນີ້ຮະ? ໂອ້ ປາໂຕ ເກັ່ງຢູ່ໄດ໋ນ້ອງແຫຼເພິ່ນ. ເພິ່ນຈັບຈົນບໍ່ໄຫວ ຢັນດູໂຕນີ້ ມັນຢັນບໍ່ໄດ້ ເຮົາຢັນແລ້ວ. ມັນເອີຊິຢັນ ອອກມາຮອດນອກ ອອກມາຮອດນອກແລ້ວເຢັນເນາະ ພໍ່ແມ່ພີ່ນ້ອງເອີຍ. ອອກມາຮອດນອກອັນຕູບພີ້ແລ້ວເຢັນເວີຍ. ຢູ່ໃນປ່ານີ້ຮ້ອນໆເນາະ ມັນບໍ່ມີລົມພັດເຂົ້າມາ ເພາະວ່າມັນເປັນປ່າເນາະ ພໍ່ແມ່ພີ່ນ້ອງ. ມັນບໍ່ມີຊ່ອງລົມແບບໃຫ້ລົມພັດເຂົ້າມາ. ບໍ່ແມ່ນເຮືອນ ມັນກໍບໍ່ມີແລ້ວເນາະ ຊ່ອງລົມ ໄດ້ບໍ່? ມັນເປັນປ່າ ມັນບໍ່ມີລົມພັດເຂົ້າມາເລີຍ. ລົມມັນກໍມີຢູ່ ມັນກໍມີບໍ່ຫຼາຍ. ເອົ້າ ລົມມັນເຂົ້າບໍ່ຮອດເນາະ ມັນບໍ່ຄືແຮງແບບໂລ່ງໆແບບນີ້ເນາະ. ກົກໄມ້ບັງແຫຼະເນາະ ມັນຊິເຂົ້າໄປເລີຍເດ້. ກໍຍັງວ່າຫັ້ນແຫຼະ. ແບບນັ້ນບໍ ສັດໄປຕິ. ໂອ້ຍ ນ້ອງລິນນີ້ເນາະ ບໍ່ຖືກດອກ ສັດໄປນີ້ກໍບໍ່ເປັນນີ້ ເຮັດ ເອົາລົງໄວໆ ນ້ອງແຫຼະ. ຕະ ເຢັນວອຍໆລະບາດນີ້. ລຽບຮ້ອຍບາດນີ້ເນາະ. ໂອເຄເນາະ ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ອັນນີ້ກະເປັນປ໋ອງເບຍເນາະ ແຕ່ວ່າບໍ່ໄດ້ກິນເບຍໄດ໋ນີ້ ປາດອັນນັ້ນ ປາດເຫັດ ເຫັດຈອກ ເຫັດຈອກຫັ້ນແຫຼະ ປາດເຫັດຈອກກິນເນາະ ກິນນ້ຳ. ໂອເຄເນາະ ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ທາງນ້ອງທົງເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນເນາະ. ກໍຕ້ອງຂໍຂອບບຸນຂອບຄຸນເນາະ ທາງ FC ເພິ່ນທີ່ຊ່ອຍເຂົ້າມາເນາະ. ຈັກເພິ່ນຢູ່ແຖວໃດເກາະ ທາງນ້ອງທົງກໍລືມແລ້ວເນາະ ພໍ່ແມ່ພີ່ນ້ອງເນາະ. ທາງບ່າວພາມີເພິ່ນວ່າ ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ທີ່ເພິ່ນຊ່ອຍເຂົ້າ ຊ່ອຍອັນແນວຖູບ້ານຂອງນ້ອງແຫຼເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ແລ້ວກໍເພິ່ນຊ່ອຍເຂົ້າມາພ້ອມເນາະ ພໍ່ແມ່ພີ່ນ້ອງ. ໂດຍ ມາທາງບ່າວພາມີເພິ່ນ ໂອ້ ຕອນນີ້ກໍພາກັນເຂົ້າໄປເອົາຟືນແລ້ວ. ໂດຍ ໂອເຄເນາະ ທາງນ້ອງທົງກໍຕ້ອງຂໍຂອບຄຸນເນາະ ທາງບ່າວພາມີເພິ່ນພ້ອມເນາະ ທີ່ໂອນເງິນມາເຕີມເນັດໃຫ້ເນາະ ພໍ່ແມ່ພີ່ນ້ອງເນາະ. ພໍໄດ້ລົງຄລິບຈົນໝົດເດືອນນີ້ເນາະ ພໍ່ແມ່ພີ່ນ້ອງເນາະ. ເດືອນນີ້ກໍຊິເບິດແລ້ວເນາະ ພໍ່ແມ່ພີ່ນ້ອງ. ໂດຍ ໂອເຄເນາະ ທາງນ້ອງທົງກໍຊິຂໍລາໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງ. ໂດຍ ທາງນ້ອງທົງກໍຊິຂໍກ່າວຄຳວ່າສະບາຍດີເນາະ. ສະບາຍດີ ສະບາຍດີ ນ້ອງລິນ.